ສະບາຍດີທຸກຄົນ, ມື້ນີ້ແມ່ແກ້ວກໍໄດ້ນຳເອົາເມນູແຊບໆມາຝາກມາຕ້ອນທຸກຄົນອີກແລ້ວ. ນັ້ນກໍຄືໝົກເຫັດເຂັມໃສ່ໝູສາມຊັ້ນໃສ່ໄຂ່ນັ້ນເອງ. ບອກໄດ້ເລີຍວ່າສຳລັບເມນູນີ້ເນາະ ວິທີການເຮັດກໍເຮັດງ່າຍໆ, ເຮັດອອກມາແລ້ວບອກໄດ້ເລີຍວ່າສຳລັບລົດຊາດແມ່ນແຊບບໍ່ທຳມະດາເລີຍ, ໂດຍສະເພາະແມ່ນກິນຕອນໝົກທີ່ຍັງຮ້ອນໆ ແລະກໍປຸງມາໃໝ່ໆແບບນີ້ ບອກໄດ້ເລີຍວ່າແຊບສຸດໆເລີຍແຫຼະ. ແລະສຳລັບໃນການເຮັດເມນູນີ້ເນາະ ກ່ອນອື່ນເຮົາກໍນຳເຫັດເຂັມມາລ້າງທຳຄວາມສະອາດດີໆ ແລ້ວກໍມາຊອຍ ຕັດໃຫ້ມັນສັ້ນປະມານສອງຂໍ້ມືກໍຖືວ່າໄດ້ແລ້ວເນາະ. ຫຼັງຈາກນັ້ນກໍຈະມາກຽມຕຳເຄື່ອງຫອມທີ່ຈະໃສ່ໝົກເນາະ. ເຄື່ອງຫອມກໍຈະມີໝາກເຜັດແຫ້ງ, ຫົວຜັກບົ່ວ, ຫົວຜັກທຽມ, ຕຳທຸກຢ່າງໃຫ້ແຫຼກດີໆ. ແລ້ວກໍນຳຊີ້ນໝູທີ່ເຮົາຟັກແລ້ວນັ້ນເນາະ ມາລົງໃສ່ກັບເຫັດເຂັມ, ຕາມດ້ວຍການເຕາະໄຂ່ໃສ່ລົງໄປ. ສ່ວນໄຂ່ທີ່ແມ່ແກ້ວນຳມາໃສ່ເນາະ ກໍຈະເປັນໄຂ່ເປັດ. ຖ້າຜູ້ໃດບໍ່ມີໄຂ່ເປັດກໍໃສ່ໄຂ່ໄກ່ເອົາກໍໄດ້ເດີທຸກຄົນ. ຕາມດ້ວຍການໃສ່ເຄື່ອງຫອມທີ່ເຮົາຕຳໄວ້ຫັ້ນລົງໄປ ແລ້ວກໍຕາມດ້ວຍການປຸງລົດດ້ວຍເກືອ ແລ້ວກໍແປ້ງນົວ, ໃສ່ພິກໄທລົງໄປແດ່ເພື່ອເພີ່ມຄວາມຫອມ. ສຳລັບພິກໄທຜູ້ໃດບໍ່ມັກບໍ່ໃສ່ກໍໄດ້ເນາະ. ແລ້ວກໍຕາມດ້ວຍການຊິດຊີອິ້ວລົງໄປອີກໜ້ອຍໜຶ່ງ ເພື່ອເພີ່ມລົດຊາດແຊບຊອຍອະລ່ອຍດີໃຫ້ແກ່ໝົກຂອງເຮົາ. ຫຼັງຈາກນັ້ນກໍໂຮຍດ້ວຍຜັກອີ່ຕູ່ກັບຫອມບົ່ວຊອຍລົງໄປ, ຄົນຄຸກເຄົ້າໃຫ້ເຄື່ອງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີໆ ແລ້ວກໍນຳມາຫໍ່ໄດ້ເລີຍບາດນີ້. ສຳລັບໃນການຫໍ່ເນາະ ແມ່ແກ້ວກໍຈະໃຊ້ຕອງຊ້ອນກັນຢູ່ປະມານສາມຫຼືສີ່ຊັ້ນ, ເພາະວ່າໝົກທີ່ແມ່ແກ້ວເຮັດມື້ນີ້ເນາະ ແມ່ນແມ່ແກ້ວຈະນຳໄປປີ້ງໄຟເອົາ. ຖ້າຜູ້ໃດເຮັດແລ້ວຈະນຳໄປໜຶ້ງເອົາເນາະ ກໍບໍ່ຈຳເປັນຕ້ອງຊ້ອນຕອງຫຼາຍຊັ້ນກໍໄດ້, ອາດຈະຊ້ອນຢູ່ປະມານສອງຊັ້ນກໍຖືວ່າໄດ້ແລ້ວ. ແຕ່ສຳລັບມື້ນີ້ຫັ້ນ ແມ່ແກ້ວເຮັດໝົກແບບປີ້ງໄຟ ກໍເລີຍໄດ້ຊ້ອນຫຼາຍຊັ້ນເນາະ, ເພາະວ່າເວລາເຮົາເອົາໄປປີ້ງ ເພື່ອກັນບໍ່ໃຫ້ມັນໄໝ້ກ່ອນສຸກຫັ້ນນາ. ຫຼັງຈາກທີ່ຫໍ່ແລ້ວເນາະ ກໍນຳເອົາໄປລົງປີ້ງໄຟໄດ້ເລີຍບາດນີ້. ສຳລັບໄຟໃນການປີ້ງເນາະ ກໍຈະໃຊ້ໄຟອ່ອນຫຼືໄຟກາງ, ແຕ່ຖ້າຜູ້ໃດບໍ່ສະດວກປີ້ງເອົາແບບນີ້ເນາະ ເວລາຫໍ່ແລ້ວກໍນຳໄປໜຶ້ງເອົາກໍໄດ້. ໃຊ້ເວລາປີ້ງໄປຢູ່ດົນເຕີບເນາະ ສຳລັບໝົກປີ້ງໄຟນີ້ ເພື່ອຊິໄດ້ກິນກໍບໍ່ແມ່ນງ່າຍໃດ໋. ຕ້ອງເຮັດໃຈເຢັນໆ ຄ່ອຍໆພິກ ຄ່ອຍໆປີ້ນ ກັບດ້ານໄປກັບດ້ານມາ. ເຮັດໄຟແຮງຫຼາຍກໍບໍ່ໄດ້ເນາະ ມັນຊິໄໝ້ກ່ອນສຸກ. ສຳລັບໝົກທີ່ປີ້ງໄຟນີ້ເນາະ ເຖິງວ່າມັນຈະຫຍຸ້ງຍາກແດ່ ແຕ່ເວລາທີ່ປີ້ງສຸກມາແລ້ວ ສົ່ງກິ່ນຫອມຫວນ ເພີ່ມຄວາມແຊບຄວາມຫອມໃຫ້ໝົກຂອງເຮົາຂຶ້ນມາຫຼາຍເທົ່າເລີຍແຫຼະ. ສຳລັບແມ່ແກ້ວແລ້ວເນາະ ລະຫວ່າງໝົກປີ້ງໄຟກັບໝົກທີ່ໜຶ້ງເອົາ ແມ່ແກ້ວຈະມັກເຮັດກິນແບບໝົກປີ້ງໄຟນີ້ຫຼາຍກວ່າ ເພາະແມ່ແກ້ວຄິດວ່າໝົກທີ່ຂາງໄຟເອົານີ້ເນາະ ມັນຈະມີຄວາມແຊບຄວາມຫອມຫຼາຍກວ່າໝົກທີ່ໜຶ້ງເອົາຫັ້ນນະ. ມີໃຜວ່າຄືກັນກັບແມ່ແກ້ວບໍ່ທຸກຄົນ? ໃຊ້ເວລາປີ້ງໄປໄດ້ໄລຍະໜຶ່ງ ຕອນນີ້ໝົກກໍສຸກເປັນທີ່ຮຽບຮ້ອຍແລ້ວ. ໄຂເບິ່ງດ້ານໃນນຳກັນເນາະ ວ່າເວລາສຸກມາສີສັນໜ້າຕາຊິເປັນຈັ່ງໃດ. ວ້າວ ເປັນຈັ່ງໃດທຸກຄົນ? ສຳລັບເມນູນີ້ ສີສັນໜ້າຕາເປັນຕາແຊບຕາກິນຕາຊີມຢູ່ບໍ່? ມາເດີທຸກຄົນ ມາກິນເຂົ້າກັບໝົກເຫັດເຂັມແຊບໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.